ກະແບບຊີ້ແຫຼະທຸກຄົນ ການເຮັດສວນອີ່ສັງກະເນາະ ສະພາບແວດລ້ອມ ບາງທີເພິ່ນກະບໍ່ອຳນວຍຄວາມສະດວກແດ່ເນາະ ແລ້ວກະ ແຕ່ກະຍັງດີທີ່ວ່າເຮົາບໍ່ໄດ້ຢູ່ຊື່ໆນະທຸກຄົນ ຢ່າງໜ້ອຍເຮົາກະໄດ້ເຮັດເນາະ ໄດ້ໜ້ອຍກະຢ່າມັນ ບໍ່ມີເງິນ. ຫຼັງຈາກທີ່ວ່ານິດເອງກະອອກຈາກງານປະຈຳມາ ຖ້າຖາມວ່າມາເຮັດສວນນີ້ມັນໄດ້ບໍ່ ນູ້ນນີ້ນັ້ນອີ່ຫຍັງ ມັນກະ ມັນຕ້ອງຄ່ອຍເປັນຄ່ອຍໄປເນາະ. ສາວນິດຄິດວ່າຕອນນີ້ບໍ່ໄດ້ກະຂ້າງໜ້າເນາະ ຖ້າວ່າເຮົາຂະຫຍັນຫັ້ນນະ ຖ້າເຮົາຂະຫຍັນ ເຮົາຂະຫຍັນໝັ່ນພຽນ ຮູ້ເຮັດຮູ້ຫາ ຮູ້ທຳມາຫາກິນເນາະ ຄືແນວນີ້ແຫຼະ ນິດກະມາປູກຜັກຂາຍແບບນີ້ເນາະ. ຄົນອື່ນອາດຈະເບິ່ງວ່າ ໂອ້ ຫຍຸ້ງຍາກລຳບາກອີ່ຫຍັງ ແຕ່ວ່າເປີດພາບມາມື້ນີ້ເນາະ ສາວນິດເອງກະຢູ່ສວນຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະຢູ່ສວນຜັກຫອມເປເນາະ ສາວນິດຢູ່ສວນຜັກຫອມເປເດີ. ກ່ອນອື່ນໝົດກະກາບສະບາຍດີສະຫວັດດີ FC ເໝິດສູ່ຄູ່ສູ່ຄົນເນາະ FC ທີ່ເຂົ້າມາຕິດຕາມໃໝ່ ແລະ ມາຕິດຕາມເກົ່າເນາະ ກະຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາຮັບຊົມ ແລະ ຕິດຕາມຊ່ອງສາວນິດພາຊົມເນາະ. ມື້ນີ້ສາວນິດກະມາຫຼົກຫຍ້າທຸກຄົນເອີຍ ນີ້ ມາຫຼົກຫຍ້າຜັກຫອມເປ ແຕ່ວ່າເບິ່ງສະພາບຜັກຫອມເປກະບໍ່ຮູ້ວ່າດອກເພິ່ນເປັນອີ່ຫຍັງເນາະ ເປັນແນວນີ້. ນີ້ ມີວິທີແກ້ໄຂແນວໃດນີ້? ກ່ອນໜ້ານີ້ແມ່ນບໍ່ໄດ້ເປັນດອກແນວນີ້ເດ້ທຸກຄົນ ກ່ອນໜ້ານີ້ດອກດີຢູ່ ຕັ້ງແຕ່ວ່າສາວນິດມຸງອັນນີ້ເນາະ ມຸງຜ້າກັນແສງນີ້ນະ ມຸງຜ້າກັນແສງເນາະ ບ້ານສາວນິດເອີ້ນຜ້າກັນແສງ. ຕັ້ງແຕ່ມຸງຜ້າກັນແສງແລ້ວ ດອກເພິ່ນກໍເລີຍເປັນແບບນີ້ທຸກຄົນ ນີ້ ນີ້ເປັນແບບກິດໆຫ້ຽນໆແບບນີ້ ພາບບໍ່ຈັບ ນີ້ເນາະ ເປັນແບບຫ້ຽນໆແບບນີ້ ບໍ່ຮູ້ວ່າເປັນອີ່ຫຍັງເນາະ. ມື້ນີ້ສາວນິດກະມາກັບເອື້ອຍເນາະ ເອື້ອຍໜູ. ສະບາຍດີ. ສະບາຍດີເນາະ ມາຫຼົກຫຍ້າເດີ ມາຫຼົກຫຍ້ານຳກັນເນາະ. ມື້ນີ້ກະຫາອັນແຮງງານເອື້ອຍເນາະ ມາຊ່ວຍວ່າຊັ້ນຊະ ຫາເອື້ອຍມາຊ່ວຍເນາະ. ຊ່ວງນີ້ ໂອ້ ພາຍຸເຂົ້າທຸກຄົນເອີຍ ຜັກຫອມເປຂອງສາວນິດກະຖືກຜົນກະທົບຢ່າງໜາເນາະ ຢ່າງຮຸນແຮງວ່າຊັ້ນຊະ. ນີ້ ນ້ຳຖ້ວມໄດ໋ຫວ່າງກ່ອນນີ້ທຸກຄົນ. ນີ້ຝົນຫາກະຢຸດຕົກເນາະ ຝົນຫາກໍຢຸດຕົກ 2 ມື້ 2 ວັນເນາະ ຝົນເພິ່ງຢຸດຕົກ 2 ວັນແລ້ວ. ສະພາບຜັກຫອມເປຂອງສາວນິດກະ ໂອ້ ຖືກຜົນກະທົບແຮງທຸກຄົນ. ບໍ່ໄດ້ຄ້າບໍ່ໄດ້ຂາຍອີກເລີຍເນາະ ຊ່ວງນີ້ ບໍ່ໄດ້ຄ້າບໍ່ໄດ້ຂາຍເລີຍ ຜັກນາງອ່າງຫຍ້າກະເນາະ. ເນາະ ຕອນນີ້ສາວນິດເອງກະຢູ່ສວນຜັກຫອມເປເນາະ ມາຫຼົກຫຍ້າເນາະທຸກຄົນເນາະ. ເພາະວ່າຫຼັງຈາກທີ່ສາວນິດລາອອກຈາກງານປະຈຳເນາະ ແລ້ວກະມາເຮັດສວນນີ້ ເດືອນນີ້ກະພໍດີກ້າວເຂົ້າສູ່ເດືອນທີປະມານທີ 7 ແລ້ວເນາະ ປະມານເດືອນທີ 7 ແລ້ວ ກ້າວເຂົ້າສູ່ເດືອນທີ 7 ແລ້ວເນາະ ຕັດສິນໃຈມາເຮັດສວນ. ກ່ອນໜ້ານີ້ນິດເອງກະເຮັດງານປະຈຳຢູ່ໃນເມືອງເນາະ ເຮັດງານປະຈຳຢູ່ໃນເມືອງ ແລ້ວບັດນີ້ຄືນິດກະອອກຈາກງານເນາະ ມາເຮັດຄລິບ ມາຕັ້ງໃຈ ຕັ້ງໜ້າຕັ້ງຕາມາເຮັດຄລິບ ແລ້ວກະມາເຮັດສວນອີ່ຫຍັງແບບນີ້ ນິດກະອອກມາຢູ່ສວນເນາະ. ຕອນນີ້ ນີ້ແຫຼະກະສວນຜັກຫອມເປທີ່ສາວນິດອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ. ຖ້າວ່າທ່ານໃດທີ່ຕິດຕາມຊ່ອງສາວນິດຕັ້ງແຕ່ເບື້ອງຕົ້ນ ໜ້າຈະຮູ້ເນາະວ່າສາວນິດມີທີ່ໄປທີ່ມາຈັ່ງໃດເນາະ ເນາະທຸກຄົນເນາະ. ແລ້ວມື້ນີ້ນິດເອງກະຢູ່ສວນຜັກຫອມເປ ແລ້ວກະມາຫຼົກຫຍ້າກັບເອື້ອຍເນາະ ເອົາເອື້ອຍມາຫຼົກຫຍ້າຊ່ວຍ ເນື່ອງຈາກວ່າເພິ່ນກະເອົາລູກນ້ອຍທຸກຄົນເອີຍ ເອົາລູກນ້ອຍເນາະ ແລ້ວກະບໍ່ມີເວລາໄປຫາເງິນຫາຄຳທາງອື່ນວ່າຊັ້ນຊະ. ແລ້ວບັດນີ້ຄືນິດເອງກະບໍ່ມີຄົນຊ່ວຍເນາະ ເຮັດຮົ້ວເຮັດສວນແບບເຮັດຄົນດຽວແບບຊີ້ນະທຸກຄົນ ເຮັດຄົນດຽວເນາະ ກະເລີຍວ່າເອົາເອື້ອຍມາເຮັດນຳເນາະ ແລ້ວກະຄິດວ່າຄ້າຂາຍຜັກອີ່ຫຍັງກະຊິແບ່ງໃຫ້ເພິ່ນໃຊ້ແດ່ເນາະ ເພື່ອໃຫ້ເພິ່ນຊື້ນົມ ຊື້ແພມເພີດ ຊື້ເຄື່ອງໃຊ້ຈຳເປັນໃຫ້ກັບລູກຂອງເພິ່ນແດ່ເນາະ. ກະຫາເພິ່ນມາຊ່ວຍ ຕ່າງຄົນຕ່າງຊ່ວຍວ່າຊັ້ນຊະເນາະ ກະເພິ່ນຊ່ວຍສາວນິດ ແລ້ວກະສາວນິດຊ່ວຍເພິ່ນແບບຊີ້ເນາະ ກະຊ່ວຍແຮງກັນເນາະວ່າຊັ້ນຊະເນາະ. ແລ້ວກະມື້ນີ້ເນາະ ກະສາວນິດກະຢາກມາອັບເດດລາຄາຜັກຫອມເປ ຫຼືວ່າຜັກຊີຝຣັ່ງນີ້ເນາະ ນີ້ ລາຄາຜັກຊີຝຣັ່ງເນາະ ທາງບ້ານສາວນິດເນາະ. ກ່ອນໜ້ານີ້ແມ່ນກິໂລໜຶ່ງ ຊ່ວງນັ້ນກະເປັນຊ່ວງແບບວ່າຊ່ວງແລ້ງແດ່ເນາະ ໂອ້ ເວົ້າມາແລ້ວເຫື່ອແຕກເຫື່ອແຕນ. ກ່ອນໜ້ານີ້ແມ່ນກິໂລໜຶ່ງ 40,000 ກີບເນາະ, ຖ້າຕີເປັນເງິນໄທກໍປະມານກິໂລໜຶ່ງ 60 ບາດເນາະທຸກຄົນເນາະ. ແຕ່ວ່າປັດຈຸບັນນີ້ເນາະ ປັດຈຸບັນນີ້ຄືເຂົ້າມາໜ້າຝົນຄືແນວນີ້ເນາະ ຜັກກະຫຼາຍເນາະ ຜັກຫອມເປກະຫຼາຍ ແລ້ວກະລາຄາໃນຕະຫຼາດກະຫຼຸດລົງເນາະ. ຄືປັດຈຸບັນນີ້ລາຄາຢູ່ທີ່ກິໂລໜຶ່ງ 30,000 ກີບເນາະ, ຖ້າຕີເປັນເງິນໄທກະຈະປະມານ 40 ກວ່າບາດເນາະ, ປະມານ 47 48 ບາດ ປະມານນີ້ເດີທຸກຄົນເດີເນາະ. ອັນນີ້ແມ່ນລາຄາຕາຍໂຕແລ້ວເນາະ, ລາຄາສົ່ງຕາຍໂຕເລີຍ. ແລ້ວກະອັນນີ້ກະເປັນລາຄາສົ່ງເນາະທຸກຄົນເນາະ. ຜັກຫອມເປເນາະ ແລ້ວສວນຂອງສາວນິດກະຈະມີຜັກຫອມເປແດ່ ແລ້ວກະຜັກບົວລະພາແດ່ເນາະ. ດຽວສາວນິດຊິພາທຸກຄົນໄປເບິ່ງສວນຜັກບົວລະພາໃນຊ່ວງນີ້ເດີ ໜ້າຝົນນີ້ເນາະ ມັນເປັນຈັ່ງໃດ. ໂອ້ ຖືກຜົນກະທົບແຮງທຸກຄົນເອີຍ. ນິດຫັ້ນບໍ່ໄດ້ຂາຍຜັກມາເປັນໄລຍະເວລາ 1 ອາທິດແລ້ວເນາະ, ບໍ່ມີລາຍໄດ້ ບໍ່ມີລາຍໄດ້ ບໍ່ມີລາຍຮັບຈາກສວນເລີຍຊ່ວງນີ້ທຸກຄົນເນາະ. ກະມີແຕ່ຫຍ້າ ຫຍ້າຫັ້ນແບບວ່າຂຶ້ນແບບວ່າເອົານຳບໍ່ທັນເນາະ. ສາວນິດຄົນດຽວນີ້ບໍ່ໄຫວອີ່ຫຼີທຸກຄົນ, ຈັ່ງໄດ້ຫາເອື້ອຍເນາະ ຫາເອື້ອຍ ບາງທີກະຫາເອື້ອຍມາຊ່ວຍ ບາງທີກະຫາຫຼານມາຊ່ວຍເນາະ ແລ້ວກະແບ່ງປັນເງິນໃຊ້ໃຫ້ສູ່ເພິ່ນແດ່ ແບບຊີ້ຫັ້ນນະເນາະ. ກະແບ່ງ ກະຊ່ວຍໆກັນວ່າຊັ້ນຊະເນາະ. ດຽວສາວນິດຊິພາທຸກຄົນໄປເບິ່ງຜັກບົວລະພາອີກເນາະ ແລ້ວສາວນິດຊິອັບເດດຜັກບົວລະພາ ຫຼືວ່າຜັກໂຫລະພາເນາະ ສູ່ພີ່ສູ່ນ້ອງເດີ. ໄປ ວຶບ ມານີ້ກະຢູ່ທີ່ສວນຜັກບົວລະພາທຸກຄົນ. ເບິ່ງສະພາບຫຍ້າ ຫຍ້າເນາະ ເພາະວ່າ 1 ອາທິດເຕັມໆ ທີ່ວ່າພວກສາວນິດບໍ່ໄດ້ຖອນຫຍ້າ ເນື່ອງຈາກວ່າຝົນຕົກ ບາງກ່ອນນ້ຳຖ້ວມເດ້ທຸກຄົນ. ດຽວສາວນິດຊິເອົາພາບເກົ່າໃຫ້ເບິ່ງເນາະ. ນີ້ ນ້ຳຖ້ວມ ເພາະວ່າເຮົາປູກນຳໄຮ່ນານະທຸກຄົນ. ແລະອັນນີ້ກໍແບບວ່າພໍດີສຽບ ພໍດີສຽບກິ່ງປຶບ ພໍດີຝົນມາລິນປັບ ນ້ຳຖ້ວມເນາະ. ຕອນນີ້ສະພາບກໍຄືແບບວ່າຍັງແບບວ່າກຳລັງຟື້ນໂຕເນາະ ກຳລັງຟື້ນໂຕເນາະ. ສຳລັບສະພາບທາງນີ້ຍັງຟື້ນໂຕຢູ່ ເພາະວ່າເຮົາປູກໃໝ່ນະທຸກຄົນ. ຫຍ້າກະຍັງບໍ່ທັນຫຼາຍເນາະ ແຕ່ວ່າອັນນີ້ແມ່ນສາວນິດຈະຫຼົກເອົາເນາະ ຈະຫຼົກຫຍ້າເອົາ ເພາະວ່າຄັນເຮົາຊິເສຍແມ່ນບໍ່ໄດ້ແລ້ວເດີເນາະ. ແລ້ວນີ້ກະເປັນສະພາບຜັກທີ່ວ່າຮາກເພິ່ນຕິດດີແລ້ວເນາະ ສະພາບໃຊ້ການໄດ້ແລ້ວ. ແຕ່ວ່າຫຍ້າກະຢ່າງທີ່ເຫັນເດີທຸກຄົນ ຫຍ້າຍັງຮົກຢູ່. ນິດກະບໍ່ຈັກຊິອັນນີ້ແຫຼະເນາະ ໃຜມີອັນນ່າ ໃຜເຄີຍແບບວ່າກຳຈັດຫຍ້າດ້ວຍວິທີໃດກະຄອມເມັນບອກສາວນິດແດ່ເນາະ. ສາວນິດນີ້ໃຊ້ແຕ່ເສຍຫຍ້າເນາະ ເສຍຫຍ້າ ຫຼືບໍ່ກະຫຼົກເອົາຫັ້ນນະເນາະ ຫຼົກກັບຖອນແບບຊີ້ ຖອນກັບເສຍເນາະ ເວົ້າຜິດ ຖອນຫຍ້າກັບເສຍຫຍ້ານີ້ ຜັກບົວລະພາເນາະ. ສະພາບແບບວ່າຫຼັງຈາກທີ່ວ່າຖືກນ້ຳຖ້ວມນ້ຳແຊ່ນະທຸກຄົນ ໂອ້ຍ ຫຍ້າຍຸງກະແບບວ່າເຕັມເລີຍເນາະ. ແລ້ວກະສະພາບຜັກກະຢາກສີເຫຼືອງໆແດ່ເນາະ ສີເຫຼືອງໆ ແຕ່ກະໃຊ້ໄດ້ຢູ່. ຕອນນີ້ກະຜັກບົວລະພາເນາະ ຕອນນີ້ກະລາຄາເພິ່ນກະເລີ່ມຫຼຸດລົງແລ້ວເນາະ ໜ້າຝົນແບບນີ້ລາຄາເລີ່ມຕົກ. ເອົາ ດຽວໄປເບິ່ງສວນຂອງສາວນິດລວມໆເນາະ. ແລ້ວອັນນີ້ກະຊິເປັນຜັກປັງເດີທຸກຄົນ. ອັນນີ້ແມ່ນສາວນິດທົດລອງປູກເນາະ ທົດລອງປູກ ແຕ່ກະຮູ້ສຶກວ່າຕອບໂຈດດີຢູ່ທຸກຄົນເນາະ. ສາວນິດຄິດວ່າຢາກປູກຂາຍ ແຕ່ວ່າອັນນີ້ແມ່ນສາວນິດປູກກິນເດີທຸກຄົນ ປູກກິນແບບປູກທົດລອງປູກຫຼິ້ນວ່າຊັ້ນຊະ. ແຕ່ບໍ່ຄິດວ່າເພິ່ນຊິເກີດ ແລະກະຊິງາມແບບນີ້ທຸກຄົນເອີຍ. ນີ້ກະຕັດໄປສອງສາມເທື່ອແລ້ວໄດ໋ນີ້ ຜັກປັງນີ້ເນາະ. ສາວນິດຕັດໄປສອງສາມເທື່ອແລ້ວ. ຖ້າຫາກວ່າຕອບໂຈດດີແມ່ນນິດກະອາດຈະໄດ້ປູກຂາຍໃນເບື້ອງໜ້າເນາະ. ແຕ່ວ່າຕອນນີ້ບໍ່ທັນໄດ້ຂາຍເທື່ອ. ແຕ່ວ່າສາວນິດຖາມຕະຫຼາດເນາະ ລາຄາຜັກປັງນີ້ກະຄືກິໂລໜຶ່ງ 15,000 ກີບເນາະ. ຖ້າຕີເປັນເງິນໄທນີ້ກະປະມານເທົ່າໃດ? 15,000 ກີບ ຖ້າຕີເປັນເງິນໄທກະປະມານ 30 ບາດບໍ ປະມານນີ້ເນາະ ປະມານນີ້ແຫຼະ ປະມານ 30 ບາດນີ້ແຫຼະເນາະ. ນີ້ເນາະ ສວນຜັກສາວນິດແບບລວມໆເລີຍ. ກ່ອນໜ້ານີ້ນ້ຳຖ້ວມທຸກຄົນ ນີ້ຟ້າຫາກະມາສະຫວ່າງມື້ນີ້ເນາະ. ນີ້ ແລ້ວສຳລັບອັນນີ້ແມ່ນສວນຜັກຫອມເປເນາະ ກະຄືສາວນິດຄຸມຜ້າໄວ້ແບບນີ້ເລີຍທຸກຄົນເນາະ. ເພາະວ່າຖ້າບໍ່ຄຸມແບບນີ້ຫັ້ນ ມັນອັນນັ້ນນະ ຊິວ່າຈັ່ງໃດ? ນີ້ເດ້ ສາວນິດຄຸມຜ້າແບບນີ້ເລີຍເນາະ ຄຸມອ້ອມເລີຍແບບນີ້. ຖ້າບໍ່ຄຸມແບບນີ້ຫັ້ນ ມັນບໍ່ສູງ ໃບມັນບໍ່ຕັ້ງເນາະ ໃບຜັກບໍ່ຕັ້ງ ໃບຜັກບໍ່ສູງເນາະ. ນີ້ ເອົາ ຊິພາມາເບິ່ງລອບໆອີກນີ້ເນາະ. ນີ້ກະສວນຕົ້ນກ້ວຍເນາະ ສາວນິດປູກຕົ້ນກ້ວຍໄວ້. ໂອ້ ກ່ອນໜ້ານີ້ແມ່ນເກືອບ ເກືອບບໍ່ຍັງແລ້ວໄດ໋ນີ້ທຸກຄົນ ເກືອບຕຸ້ຍແລ້ວເນາະ ເພາະວ່າເນື່ອງຈາກບໍ່ມີນ້ຳເນາະ ຊ່ວງນັ້ນກໍເປັນຊ່ວງແຫ້ງແລ້ງຫັ້ນນະ ບໍ່ມີນ້ຳເນາະ. ແລ້ວບັດນີ້ນັບຕັ້ງແຕ່ສາວນິດມາເຮັດສວນໃສ່ ແລ້ວສາວນິດກໍເປີດນ້ຳໃສ່ອີ່ຫຍັງກໍຟື້ນໂຕຂຶ້ນມາອີກເນາະ. ແລະນີ້ກໍຊິເປັນສວນບວບຂອງສາວນິດເນາະ ແຕ່ວ່າບວບນີ້ເອົາບໍ່ໄດ້ແລ້ວເນາະ ສາວນິດຈະໄດ້ໂລະບວບອອກ ແລ້ວກໍໜ້າຈະໄດ້ປູກໃໝ່ເນາະ ເພາະວ່າແຜນການຂອງສາວນິດກໍຄືຢາກປູກບວບເນາະ ໂຊນນີ້ຄືເຮັດສວນບວບເລີຍ ແຕ່ວ່າຕອນນີ້ສະພາບບວບຢ່າງທີ່ເຫັນເນາະ ກໍເລີຍວ່າປູກຜັກຫອມເປໄວ້ກ່ອນເນາະ. ທາງນີ້ກໍຊິເປັນຜັກຫອມເປເນາະ ຜັກຫອມເປ ແລ້ວກໍຕອນນີ້ປູກຜັກບົວລະພາຖ້າເນາະ ຖ້າປູກຜັກບົວລະພາ ຖ້າຊາມຊາຜັກຫອມເປເພິ່ນຂຶ້ນ ແລ້ວກໍຊາມຊາວ່າມີບວບຂຶ້ນມາເນາະ. ແລະນີ້ກໍຊິເປັນສວນຜັກບົວລະພາຂອງສາວນິດອີກເນາະ ສວນຜັກບົວລະພາ ໂຊນນີ້ຊິເປັນບົວລະພາທັງໝົດເລີຍເນາະ ນີ້ ໂຊນນີ້ຊິເປັນຜັກບົວລະພາທັງໝົດເລີຍ ແລ້ວກະທາງກ້ອງຜັກບົວລະພາກໍຊິມີຫອມເປເນາະ ສາວນິດປູກຫອມເປໃສ່ນຳເດີ ນີ້ເນາະ. ທາງເທິງກໍຊິເປັນຄ້າງ ແຜນການຂອງສາວນິດກໍຄືຢາກປູກບວບໃຫ້ຂຶ້ນຄ້າງເນາະ ປູກບວບໃຫ້ຂຶ້ນຄ້າງ ແລ້ວບັດນີ້ບັງເອີນວ່າບວບນີ້ມັນບໍ່ເປັນ ຊ່ວງນີ້ມັນຝົນແດ່ທຸກຄົນ ກ່ອນໜ້ານີ້ນິດກໍປູກແລ້ວ ຫາກແຕ່ວ່າມັນຕາຍເນາະ ມັນບໍ່ເກີດເນາະ. ນີ້ກໍຊິເປັນຜັກບົວລະພາ ນີ້ກໍສາວນິດກໍໜ້າຈະໄດ້ຕັດແລ້ວເນາະ ຕອນແລງນີ້ກໍໜ້າຈະໄດ້ຕັດຂາຍເນາະ. ແລ້ວສຳລັບລາຄາຜັກບົວລະພາໃນຊ່ວງນີ້ເນາະ ຜັກບົວລະພາ ຫຼືວ່າຜັກໂຫລະພາເນາະ ໂຫລະພາແບບຊະນິດນ້ອຍນະທຸກຄົນ ພັນພື້ນບ້ານເນາະ ຊະນິດນ້ອຍພັນພື້ນບ້ານ ຊ່ວງນີ້ເນາະ ກິໂລໜຶ່ງ 20,000 ກີບ ຫຼືວ່າ 20,000 ກີບ 20,000 ກີບເນາະ ຖ້າຕີເປັນເງິນໄທກໍຈະປະມານ 30 ບາດເດີ. ອັນນີ້ແມ່ນລາຄາສົ່ງເນາະທຸກຄົນເນາະ ສາວນິດສົ່ງລາຄາສົ່ງແບບນີ້ເນາະ ຊ່ວງນີ້ລາຄານີ້ເດີ ແຕ່ວ່າໜ້າແລ້ງນີ້ກໍຊິຂຶ້ນອີກເນາະ ລາຄາຈະຂຶ້ນອີກ. ສ່ວນໂຊນນີ້ກໍຊິເປັນພິກເນາະ ສາວນິດປູກພິກໂຊນນີ້ເດ້ ຫາກແຕ່ວ່າຊ່ວງນີ້ມັນຢາກເຫຼືອງທຸກຄົນເອີຍ ຖືກນ້ຳເນາະ ຜົນກະທົບຈາກພາຍຸເຂົ້າ ຖືກນ້ຳ ນ້ຳແຊ່ຫຼາຍຫັ້ນນະ ກໍເລີຍເຫຼືອງເນາະ. ແຕ່ວ່າພິກສາວນິດກໍໝາກຢູ່ເດີ ເຫັນວ່າກໍໄດ້. ແລ້ວສຳລັບລະບົບນ້ຳແມ່ນສາວນິດໃຊ້ເປັນສະປຣິງເກີເນາະ ເດ້ ສະປຣິງເກີແຫຼະນີ້ ສວນຜັກບົວລະພາ ແລ້ວກະອັນນີ້ແມ່ນພິກຂອງສາວນິດເນາະ. ນີ້ພິກນີ້ກໍເປັນພິກອີ່ສັງເກາະ ເຂົາເອີ້ນພິກຈິນດາບໍ່ ພິກອີ່ຫຍັງ ທາງໄທເອີ້ນນະເນາະ. ນີ້ພິກຈິນດາບໍ່ ພິກອີ່ຫຍັງນີ້ ພິກແບບນີ້ ນີ້ເດ້ ເດ້ ໝາກດົກຢູ່ ບໍ່ທັນໄດ້ໃສ່ປຸຍ ບໍ່ທັນໄດ້ໃສ່ອີ່ຫຍັງເດ້ນີ້ທຸກຄົນ. ສາວນິດມີແຕ່ເສຍຫຍ້າຊື່ໆເນາະ ເສຍຫຍ້າທາງກ້ອງນີ້ຊື່ໆຫັ້ນນາເນາະ. ສຳລັບລະບົບນ້ຳກໍແມ່ນນິດໃຊ້ເປັນລະບົບສະປຣິງເກີ. ນີ້ເດ້ໝາກບວບສາວນິດ ຊ່ວງນີ້ມັນອັນນັ້ນນະທຸກຄົນ ແບບມັນແຊ່ນ້ຳຫຼາຍແຫຼະ ມັນບໍ່ງາມເນາະ. ໂອ້ ຜົນກະທົບໃສ່ສວນສາວນິດນີ້ຫຼາຍເລີຍ. ກ່ອນໜ້ານີ້ກໍບໍ່ປະໝາດເນາະ ກໍພໍໄດ້ຄ້າໄດ້ຂາຍຢູ່ ຜັກນາງອ່າງຫຍ້າກໍພໍໄດ້ຂາຍແຕ່ລະມື້. ອັນນີ້ສາວນິດກໍຂາດລາຍໄດ້ມາເປັນ 1 ອາທິດແລ້ວເນາະ ກໍໄດ້ບໍ່ຫຼາຍດອກພີ່ນ້ອງເອີຍ. ນັບຕັ້ງແຕ່ມາເຮັດ ນັບຕັ້ງແຕ່ລາອອກຈາກງານ ມາເຮັດສວນນີ້ເນາະ ກະພໍໄດ້ເຕີມນ້ຳມັນລົດ ພໍໄດ້ເຕີມບັດອີ່ຫຍັງຢູ່ແບບຊີ້ນະ ພໍໄດ້ຊື້ເກືອແປ້ງນົວ ໝາກພິກ ປາແດກຢູ່ເນາະ. ເນາະ ແລ້ວສະພາບລວມໆ ສວນຜັກສາວນິດກະຈະປະມານນີ້ເດີພີ່ນ້ອງເນາະ. ກະພໍມີລາຍໄດ້ເຂົ້າມາໃນຄອບຄົວຢູ່ເນາະ ກະບໍ່ຫຼາຍທຸກຄົນເອີຍ ກະເລັກໆນ້ອຍໆເນາະ ບາງທີກະໄດ້ມື້ລະ 40-50,000 ກີບນີ້ແຫຼະ. ບາງທີບາງມື້ກະໄດ້ ບາງມື້ກະໄດ້ເນາະ ບາງມື້ກະບໍ່ໄດ້ ແລ້ວບາງມື້ກະໄດ້ 100 200 ບໍ່ ແບບຊີ້ເນາະ ບາງມື້ກະບໍ່ໄດ້ເລີຍແບບຊີ້ນະ. ແຕ່ວ່າກະຍັງດີທີ່ວ່າມີລາຍໄດ້ເຂົ້າມາແດ່ເນາະ ກະບາງທີກະ ຄືນີ້ແຫຼະ ອາທິດນີ້ແມ່ນນິດບໍ່ໄດ້ຂາຍຜັກເລີຍທຸກຄົນເອີຍ ບໍ່ໄດ້ຂາຍຜັກ ບໍ່ມີລາຍໄດ້ເຂົ້າມາໃນຄອບຄົວເລີຍເນາະ ບໍ່ມີລາຍໄດ້ເຂົ້າມາໃນກະເປົາເລີຍວ່າຊັ້ນຊະ ມີແຕ່ລາຍຈ່າຍເນາະ. ກະແບບຊີ້ແຫຼະທຸກຄົນ ການເຮັດສວນອີ່ສັງກະເນາະ ສະພາບແວດລ້ອມ ບາງທີເພິ່ນກະບໍ່ອຳນວຍຄວາມສະດວກແດ່ເນາະ ແລ້ວກະ ແຕ່ກະຍັງດີທີ່ວ່າເຮົາບໍ່ໄດ້ຢູ່ຊື່ໆນະທຸກຄົນ ຢ່າງໜ້ອຍເຮົາກະໄດ້ເຮັດເນາະ ໄດ້ໜ້ອຍກະຢ່າມັນ ບໍ່ມີເງິນໜ້ອຍ ບໍ່ມີເງິນໜ້ອຍບໍ່ຄອຍວາສະໜາວ່າຊັ້ນຊະ ຢ່າງທີ່ເພິ່ນວ່າເນາະ. ກະຊິປະມານນັ້ນເດີພີ່ນ້ອງເອີຍເນາະ. ຫຼັງຈາກທີ່ວ່ານິດເອງກະອອກຈາກງານປະຈຳມາ ຖ້າຖາມວ່າມາເຮັດສວນນີ້ມັນໄດ້ບໍ່ ນູ້ນນີ້ນັ້ນອີ່ຫຍັງ ມັນກະ ມັນຕ້ອງຄ່ອຍເປັນຄ່ອຍໄປເນາະ. ສາວນິດຄິດວ່າຕອນນີ້ບໍ່ໄດ້ກະຂ້າງໜ້າເນາະ ຖ້າວ່າເຮົາຂະຫຍັນຫັ້ນນະ ຖ້າເຮົາຂະຫຍັນ ເຮົາ ຂະຫຍັນໝັ່ນພຽນ ຮູ້ເຮັດຮູ້ຫາ ຮູ້ທຳມາຫາກິນເນາະ. ຄືແນວນີ້ແຫຼະ ນິດກະມາປູກຜັກຂາຍແບບນີ້ເນາະ. ຄົນອື່ນອາດຈະເບິ່ງວ່າ ໂອ້ ຫຍຸ້ງຍາກລຳບາກອີ່ຫຍັງ ແຕ່ວ່າສຳລັບເຮົາ ເຮົາເຄີຍເຮັດຫັ້ນນະ ກະຄິດວ່າມັນກະບໍ່ໄດ້ຍາກເກີນໄປ ມັນບໍ່ໄດ້ລຳບາກເກີນໄປ. ນິດຄິດວ່າມັນກະດີເນາະ ມັນກະມີຄວາມສຸກໄປອີກແບບເນາະ ມັນກະມີຄວາມສຸກໃນຊີວິດ. ເພາະວ່າຫຍັງ? ເພາະວ່າເຮົາກະມັກທາງນີ້ຫັ້ນນະເນາະ. ແລ້ວສຳລັບເລື່ອງລາຍໄດ້ໜ້ອຍນີ້ກະ ນິດຄິດວ່າຖ້າເຮົາເຮັດຫຼາຍ ເຮົາກະໜ້າຈະໄດ້ຫຼາຍເນາະ ແຕ່ວ່າຊ່ວງນີ້ຍັງຖືກຜົນກະທົບຢູ່ເນາະ ກະຂໍຍຸຕິກ່ອນເນາະ. ເອົາໄວ້ຖ້າຝົນເລີ່ມຢຸດແດ່ກະຈະສູ້ໃໝ່ເນາະທຸກຄົນເນາະ. ເອົາ ດຽວສາວນິດຊິເອົາພາບລວມພາຍໃນສວນນີ້ໃຫ້ທຸກຄົນເບິ່ງອີກເນາະ. ນີ້ເນາະ ສະພາບລວມໃນສວນຂອງສາວນິດພາຊົມເດີເນາະ. ນີ້ກະຊິເປັນໂຊນຂອງຜັກຫອມເປເນາະ. ແລ້ວສຳລັບທາງນີ້ກະ ອັນນີ້ແມ່ນງົວສາວນິດ ບໍ່ແມ່ນງົວສາວນິດເນາະ ງົວຄອບຄົວສາວນິດນີ້ແຫຼະເນາະ. ມັນກຳລັງຈະເກີດລູກເດ້ທຸກຄົນເດ້ ກຳລັງຈະເກີດລູກເນາະ ກະເລີຍວ່າເອົາມາວັດໄວ້. ສາວນິດນີ້ແຫຼະເອົາມາວັດຫວ່າງກີ້ນີ້ເນາະ. ນີ້ ລ້ຽງງົວພໍໄດ້ຂີ້ເພິ່ນມາເຮັດປຸ໋ຍ ເຮັດອັນນັ້ນ ເຮັດຝຸ່ນເນາະ. ແລ້ວສຳລັບໂຊນນີ້ແມ່ນຍັງປະໄວ້ຢູ່ເນາະ ຍັງເປັນພື້ນທີ່ວ່າງເປົ່າ ປະໄວ້ ບໍ່ທັນໄດ້ເຮັດຫຍັງທຸກຄົນ. ສຳລັບໂຊນນັ້ນແມ່ນສວນຖົ່ວເນາະ ແຕ່ວ່າສວນຖົ່ວກະຖືກຜົນກະທົບເດີທຸກຄົນ ພາຍຸເຂົ້າເນາະ ແລ້ວຖົ່ວກະແບບບໍ່ງາມນະ. ນິດກະເລີຍວ່າ ກ່ອນໜ້ານີ້ແມ່ນສາວນິດກະປູກຖົ່ວຢູ່ນີ້ ໄດ້ຮັບຜົນຢູ່ເນາະ ໄດ້ຮັບຜົນຢູ່ ແຕ່ວ່າມາຖືກຊ່ວງຝົນຄືແບບນີ້ ຜົນກະທົບຢ່າງໃຫຍ່ເລີຍ. ນີ້ແຫຼະຜົນກະທົບສວນຂອງສາວນິດພາຊົມທຸກຄົນເອີຍ. ນີ້ ປູກຖົ່ວກະນ້ຳຖ້ວມນ້ຳຂັງເນາະ ມັນບໍ່ມັກເດ້ ມັນບໍ່ມັກນ້ຳຖ້ວມນ້ຳຂັງນະ ກະເລີຍບໍ່ງາມເນາະທຸກຄົນ. ຫຍ້າ ສະພາບຫຍ້າກະຢ່າງທີ່ເຫັນ ແລ້ວກະຊ່ວງຝົນນີ້ກະເສຍຫຍ້າບໍ່ໄດ້ອີກເນາະ. ຖ້າວ່າເຮົາຊິເສຍຫຍ້າມັນກະບໍ່ຕາຍຄືເກົ່ານະທຸກຄົນເນາະ ເສຍກະເສຍເມື່ອຍໄປຊື່ໆເນາະ. ແຕ່ວ່ານີ້ນິດ ຖ້າເບິ່ງ ຖ້າວ່າມີແດດແດ່ ນິດກະຈະເສຍຫຍ້າອອກໃຫ້ໝົດເນາະ ເສຍຫຍ້າອອກໃຫ້ໝົດ ແລ້ວກະຊິປູກຖົ່ວໃໝ່ອີກເດີທຸກຄົນ. ຈັ່ງໃດກະຝາກຕິດຕາມແດ່ເນາະ ຝາກຕິດຕາມຜົນງານຂອງສາວນິດແດ່. ແລ້ວກະອັນນີ້ກະຊິເປັນສະພາບລວມໃນສວນເດີທຸກຄົນເນາະ. ດຽວຊິແນະນຳອີກເນາະ ໂຊນນີ້ແມ່ນໂຊນຜັກບົວລະພາເນາະ ຜັກບົວລະພາ ໃນປັດຈຸບັນນີ້ເປັນໂຊນຜັກບົວລະພາເນາະ. ແລ້ວສຳລັບໂຊນນັ້ນຫອມເປເນາະ ແລ້ວສຳລັບໂຊນນັ້ນແມ່ນບວບເນາະ ແມ່ນບວບ. ນີ້ໂຊນນີ້ແມ່ນບວບ ບວບກັບຜັກບົວລະພາ ແລ້ວກະອາດຈະເປັນຫອມເປໃນຂ້າງໜ້າເນາະ. ແລະສຳລັບໂຊນນັ້ນແມ່ນສາວນິດຈະປູກກ້ວຍເນາະ ປູກກ້ວຍ. ແລ້ວສຳລັບໂຊນນີ້ນິດປູກຖົ່ວເນາະ. ແລ້ວສຳລັບໂຊນນີ້ສາວນິດປູກຖົ່ວເນາະ. ແລ້ວສຳລັບເບື້ອງນີ້ບໍ່ທັນໄດ້ເຮັດຫຍັງເລີຍທຸກຄົນ ຍັງເປັນພື້ນທີ່ວ່າງເປົ່າ. ແຕ່ນິດກະບໍ່ຮູ້ວ່າຈະປູກຫຍັງອີກໃນຂ້າງໜ້າເນາະ ກະຄິດວ່າຈະພັດທະນາຂຶ້ນໄປອີກເນາະ. ໂຊນນີ້ຈະບໍ່ເຮັດໃຫ້ວ່າງເປົ່າເນາະ ຖ້າວິດພາຍຸກ່ອນເນາະ ວິດໜ້າຝົນນີ້ກ່ອນ ຈະປູກຜັກໃຫ້ ໃນໂຊນນີ້ຈະປູກຜັກເນາະ ຈະບໍ່ປ່ອຍໃຫ້ຫຍ້າມັນຂຶ້ນແບບເປັນທີ່ວ່າງເປົ່ານະທຸກຄົນເນາະ. ປະມານນີ້ເດີທຸກຄົນເນາະ ນີ້ ປະມານນີ້ແຫຼະເນາະ. ໂຊນນີ້ກະຄືບໍ່ທັນໄດ້ເຮັດຫຍັງເລີຍ ກະມີແຜນຢູ່ເນາະ ມີແຜນ ແຕ່ວ່າໄວ້ໃຫ້ມັນເປັນເລື່ອງຂອງອະນາຄົດຊະ. ມີແຜນວ່າຢາກເຮັດບ້ານສວນຫັ້ນນະທຸກຄົນ ເພາະວ່າມັນກະເໝາະສົມເດ້ ເດ້ ບັນຍາກາດກະດີດີ. ທາງນັ້ນກະບ້ານແມ່ເນາະ ທາງນັ້ນກະບ້ານແມ່ ແລ້ວກະນີ້ກະເປັນບັນຍາກາດດີໆຫັ້ນນະເນາະ. ຖ້າເຮົາມີເງິນມີຄຳແດ່ມາເຮັດສວນ ເຮັດກະຕ໊ອບ ເຮັດກະຕ໊ອບ ຫຼືວ່າເຮັດກະຕູບຢູ່ຫັ້ນນະເນາະ ກະໜ້າຈະເໝາະສົມ ສາວນິດຄິດວ່ານະເນາະ. ຕື່ນເຊົ້າມາກະເຮົາເຮັດກັບສວນເລີຍ ເຮົາກະໄດ້ຢູ່ໃກ້ພໍ່ໃກ້ແມ່ເນາະ. ແລ້ວສຳລັບເຮືອນຫຼັງນັ້ນກະແມ່ນເຮືອນເອື້ອຍຂອງສາວນິດເນາະ ເດ້ ມັນກະໃກ້ກັນຫັ້ນນະທຸກຄົນເນາະ ໃກ້ກັນ. ແລ້ວກະສຳລັບທາງນີ້ກະເປັນທາງເນາະ ເປັນທາງຫຼວງ ເປັນທາງໃຫຍ່ ແຕ່ວ່າຕອນນີ້ເພິ່ນກຳລັງແທກ ເພິ່ນກຳລັງເຮັດເປັນແລວທາງເນາະ ແຕ່ວ່າເພິ່ນບໍ່ທັນໄດ້ຕັດທາງໃຫ້ເປັນຮູບຮ່າງດອກເນາະ. ຕອນນີ້ເພິ່ນກຳລັງມາເຮັດເປັນແລວທາງຊື່ໆເນາະ. ນີ້ເດ້ ນີ້ ທາງນັ້ນກະຊິເປັນສວນແມ່ເນາະ ທາງນັ້ນບ້ານແມ່. ມັນກະຢູ່ໃກ້ພໍ່ໃກ້ແມ່ ໃກ້ພີ່ໃກ້ນ້ອງແດ່ທຸກຄົນເອີຍ. ຢູ່ບ້ານຄົນດຽວນິດເອງກະບໍ່ກ້າຢູ່ເນາະ ແລ້ວກະສອງມາກະບໍ່ມີຫຍັງເຮັດແດ່. ແຕ່ກ່ອນຍັງວ່າເຮັດວຽກປະຈຳເນາະ ຢູ່ບ້ານຫັ້ນ ທ່ຽວໄປວຽກມັນກະງ່າຍ. ບັດນີ້ຄືນິດກະອອກຈາກວຽກປະຈຳແລ້ວ ກະບໍ່ໄດ້ເຮັດອີ່ຫຍັງຢູ່ບ້ານຫັ້ນທຸກຄົນເອີຍ. ຢ່າງທີ່ເຫັນແຫຼະເນາະ ກະມີແຕ່ອາໄສວ່າເມືອຢູ່ເມືອນອນຊື່ໆຫັ້ນນະ. ວຽກງານແທ້ໆແມ່ນນິດກະມາເຮັດຢູ່ສວນນີ້ແຫຼະເນາະ. ເອົາ ສຳລັບການອັບເດດສວນຜັກໃນຊ່ວງນີ້ກະ ພຽງເທົ່ານີ້ເດີທຸກຄົນເນາະ. ກະເອົາພາບລວມ ພາບຫຼັກ ພາບລວມໃນຮົ້ວໃນສວນໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ຈັ່ງໃດກະຝາກຕິດຕາມຊ່ອງນ້ອຍໆຂອງສາວນິດແດ່ເດີ ຝາກເປັນກຳລັງໃຈໃຫ້ສາວນິດແດ່ເນາະ. ຂໍຂອບໃຈ ສະບາຍດີ ສະຫວັດດີຈ້າ.